ສະບາຍດີ ມື້ນີ້ຈະມາສະເໜີເລື່ອງກ່ຽວກັບຜູ້ສະໜອງເນາະ, ການສັ່ງຊື້ຈາກຜູ້ສະໜອງເນາະ, ການຈ່າຍ ການຫຍັງຕ່າງໆເນາະ. ແຕ່ມື້ນີ້ສະເໜີເລື່ອງການສັ່ງຊື້ກ່ອນເນາະ. ໃນການສັ່ງຊື້ເຮົາຈະເຂົ້າຢູ່ໃນ ເຮົາຈະມາເບິ່ງກ່ອນວ່າສິນຄ້າແລະຂອງເຮົານີ້ຢູ່ໃນສາງມີເທົ່າໃດແລ້ວເນາະ. ອອກມາ ຢູ່ໃນນີ້ເຮົາຈະເຫັນວ່າສິນຄ້າໝົດສະຕັອກໄປແລ້ວເນາະ, ບໍ່ມີໃນສາງລະສີ່ລາຍການ ແລ້ວກະມີຈຳນວນທີ່ໜ້ອຍນະ ແມ່ນສີ່ລາຍການນະ. ຍົກຕົວຢ່າງວ່າເຮົາຢາກເບິ່ງວ່າໝົດສະຕັອກມີເທົ່າໃດ ເຮົາກໍຄລິກຢູ່ໃນນີ້ເນາະ, ມັນຈະອອກມາທັງໝົດນະ ສີ່ລາຍການນີ້ມີປະເພດຂອງແຮມໜຶ່ງ ແລ້ວກະອາໄຫຼ່ລົດເນາະ ສາມລາຍການ. ເຮົາສາມາດສັ່ງຊື້ເປັນແຕ່ລະລາຍການກໍໄດ້ເນາະ ອໍເດີນີ້ເນາະ ຫຼືວ່າເຮົາຈະຊື້ເປັນກຸ່ມທັງໝົດເລີຍ. ຍົກຕົວຢ່າງວ່າເປັນປະເພດອາໄຫຼ່ລົດ ເຮົາສັ່ງຊື້ທັງໝົດເນາະ ເຮົາກໍຊື້ຢູ່ນີ້ເນາະ ຣີອໍເດີ ນີ້ ເຮົາກໍເລືອກຜູ້ສະໜອງ. ບັດນີ້ເຮົາຊິສັ່ງຊື້ກັບຜູ້ໃດ? ຕົວຢ່າງຜູ້ສະໜອງຜູ້ນີ້ເນາະ ລະຈຳນວນນີ້ເຮົາມີແຕ່ປ່ຽນຈຳນວນຊື່ໆ, ຈຳນວນນີ້ເຮົາຊິສັ່ງເທົ່າໃດ? ຍົກຕົວຢ່າງວ່າ ອັນນີ້ຫ້າ ອັນນີ້ເທົ່າໃດ? ອັນນີ້ສົມມຸດວ່າເກົ້າ ອັນນີ້ກໍເກົ້າຄືກັນເນາະ. ຫຼັງຈາກນັ້ນເຮົາກໍຂຽນເນື້ອໃນຫາຜູ້ສະໜອງເນາະ, ຂຽນວ່າໃຫ້ສົ່ງມື້ໃດມື້ໃດ ຍົກຕົວຢ່າງເນາະ ແລ້ວແຕ່. ລະຢູ່ໃນນີ້ມັນຈະມີແວັດນຳບໍ່ເນາະ, ມີແວັດເຮົາກໍໃສ່ແວັດ, ຖ້າບໍ່ມີເຮົາກໍບໍ່ໄດ້ໃສ່ເນາະ, ຖ້າບໍ່ມີເຮົາກໍມີແຕ່ວ່າ out of scope ເນາະ, ຕົວຢ່າງບໍ່ມີ. ລະຢູ່ໃນນີ້ເຮົາສາມາດໃສ່ວ່າເປັນຂອງລູກຄ້າໃດ ເປັນໂປຣເຈັກໃດເນາະ, ສາມາດເລືອກໄດ້ເນາະ. ເພື່ອວ່າເວລານັ້ນເຮົາຢາກຮູ້ເຮົາສັ່ງຊື້ໃຫ້ລູກຄ້າໃດແດ່ ເຮົາກໍສາມາດຮູ້ໄດ້ເລີຍ. ລະຕົວນີ້ເປັນປະເພດທຸລະກິດ, ທຸລະກິດຫຍັງ? ສ້ອມແປງລົດເນາະ, ກ່ຽວກັບອາໄຫຼ່. ຫຼັງຈາກນັ້ນເຮົາກໍເຊບແລ້ວກໍສົ່ງເນາະ ຫຼືວ່າເຊບປະໄວ້ຊື່ໆເນາະ. ຖືວ່າສຳເລັດຮຽບຮ້ອຍເນາະ. ຂໍຂອບໃຈ.